ສະບາຍດີພີ່ນ້ອງ ສະຫວັດດີທ່ານຜູ້ຊົມທຸກໆທ່ານ ພົບກັບເຂີຍຫຼ້າຄືເກົ່າ ພໍ່ແມ່ພີ່ນ້ອງ ຂອງວັນທີ 4 ເດືອນ 6 ພີ່ນ້ອງ 2025 ເຂົ້າປ່າມາພີ່ນ້ອງ ເຫັນເຫັດປວກພີ່ນ້ອງ ເຫັນເຫັດປວກແບບບໍ່ຕ້ອງຂຸດເອົາມື້ນີ້ ໂອ້ ດຽວເຂົ້າໄປເບິ່ງກ່ອນ ຊິໝູ່ໃຫຍ່ບໍ່ພີ່ນ້ອງ. ເຫັນແລ້ວ ເຫັນແລ້ວ ນີ້ ໂອ້ຍ ກຳລັງ ປາ ໂອ້ໂຫຍ ປາໂຕ ເຖົ້າແລ້ວ ໂອ້ຍ ເສຍດາຍ ເສຍດາຍ ບົ້ງ ບົ້ງ ຈົນເຖົ້າພີ່ນ້ອງເອີຍ. ໝູ່ແລກກໍເຖົ້າແລ້ວ ມັນບໍ່ເຄີຍອອກໝ່ອງນີ້ ຫຼຽວເຂົ້າມາບັດເຫັນສີຂາວໆ. ໂອ້ ມັນຍັງແຂງຢູ່ພີ່ນ້ອງ ຕີນຍັງແຂງຢູ່. ໝູ່ບໍ່ໃຫຍ່ປານໃດ ຍັງແຂງຢູ່ ຍັງແຂງຢູ່ພີ່ນ້ອງ. ໂອ້ ເສຍດາຍເນາະ ວານນີ້ກໍບໍ່ໄດ້ມາ ບໍ່ໄດ້ກາຍມາທາງນີ້ ວັນສິນວານນີ້ກໍເລີຍບໍ່ໄດ້ເຂົ້າມາຫາເຫັດ. ໄປ ໜັງເທື່ອລ້າງໄດ້ພີ່ນ້ອງເອີຍ. ໃສໝູ່ຢູ່ໃສ? ໝູ່ຄືບໍ່ອອກ? ໝູ່ໃຫຍ່ໆເຕັມຢູ່ນີ້ເນາະ. ເຫັນອີກແລ້ວພີ່ນ້ອງ ນີ້ໆໆ ດອກໃຫຍ່ຂະໜາດເລີຍ ຈະເປັນດອກອີກແລ້ວ. ໝູ່ທີສອງ ໂອ້ ແຖວນີ້ບໍ່ມີຜູ້ໃດເຂົ້າມາເລີຍ ຈົນເຖົ້າ. ໂອ້ຍ ເຖົ້າໝົດເລີຍ. ຫາທັງເຫັດປວກ ຫາທັງງົວພີ່ນ້ອງເອີຍ ບໍ່ເຫັນງົວ ສາມມື້ແລ້ວພັດໂຕດຽວເນາະ. ເຂົາເຈົ້າພັດລົງໄຮ່ລົງນາໝົດເລີຍ. ຖາມເຂົາເຈົ້າຢູ່ກັບບ້ານໜອງຊີໂນ ເຂົາເຈົ້າວ່າທາງນາຄອງໄຜ່ ຂ້າມມາຍັງບໍ່ເຫັນວີ່ແວວເລີຍ. ງົວພັດງົວໂຕດຽວ ງົວນ້ອງກອນ ງົວດຳແມ່ຊື່ ໂຕດຽວ. ຄ້ອງເຊືອກຊິຜູກ ເພາະວ່າຄ້ອງແລ້ວ ເພາະວ່າກະໂດດຂ້າມຮົ້ວ ຫາຍຈ້ອຍເລີຍ ສາມມື້ເລີຍ ຍັງບໍ່ເຫັນຢູ່. ໂຕດຽວອີກ ໝາກກະຫຼົງກະເລັງກໍບໍ່ມີ. ຖາມແລ້ວເຂົາເຈົ້າວ່າທາງນາຄອງໄຜ່ ບັດມາບັດ ຄືບໍ່ເຫັນງົວຈັກໂຕ ຂອງໃຜກໍຜູກງົວເລີຍເນາະ. ລົງໄຮ່ລົງນາແລ້ວໃຜກໍຜູກງົວໂລດ ມຶນຕຶບພີ່ນ້ອງເອີຍ. ຈັກຊິວ່າແນວໃດ ຈັກຊິໄປຫາທາງໃດ. ຍ່າງມານີ້ປະມານ 3-4 ກິໂລແຫຼະ ຄິດວ່າຊິພໍເວາະ ຢູ່ໃສກໍບໍ່ພໍເວາະ. ຄິດວ່າຊິຮ້ອງຫາໝູ່ກໍບໍ່ຮ້ອງ. ໂອ້ ພິລຶກອີ່ຫຼີງົວໂຕນີ້ ຮ້ອງກໍບໍ່ຮ້ອງ. ອັນນີ້ກໍຊິເປັນບ້ານນາຄອງໄຜ່ເນາະ. ຈັກຊິໄປທາງໃດເລີຍພີ່ນ້ອງ. ຍ່າງໄກເລີຍ ມັນບໍ່ມີງົວຜູ້ໃດເລີຍກໍ ມື້ນີ້ຄັນເຫັນງົວເຂົາຍັງວ່າ ໄປເບິ່ງງົວເຂົາເຈົ້ານຳ. ອັນນີ້ງົວໃຜກໍບໍ່ມີ ຄັນວ່າມັນຢູ່ຕົວດຽວ ແຖວທົ່ງນານີ້ກໍບໍ່ເຫັນ. ມາກັບສອງແມ່ລູກ. ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ຕອນນີ້ຊິເປັນຫາງົວເນາະ ຕອນນີ້ເນາະ ເຫັດປວກນີ້ຄືຊິບໍ່ມີດອກ ຢູ່ແຖວທົ່ງໄຮ່ທົ່ງນາ. ຄັນເຫັດເຜາະຄືຢູ່ ເຫັດປວກນີ້ໜ້າຊິໝົດສິດແລ້ວແຫຼະ. ຝົນກໍຊິຕົກ ຊິຫວ່ານເຂົ້າກໍຝົນຕົກຮອດ ບໍ່ທັນໄດ້ຫວ່ານເລີຍ. ເອົາໄປເອົາມາຊິໄດ້ດຳເອົາບໍ່ຈັກແຫຼະ ເຂົ້າກໍໄດ້ ຝົນຕົກຄູ່ມື້. ງົວກໍຍັງບໍ່ເຫັນພີ່ນ້ອງເອີຍ. ມາເຂົ້າປ່າອີກກ່ອນ ມາຫາກິນເຂົ້າກິນນ້ຳ ຈັ່ງຊິໄປໃໝ່ເນາະ. ລໍຫາເຫັດລໍເມືອ ກິນເຂົ້າກິນນ້ຳແລ້ວກໍເລາະໄປຫາໃໝ່. ຄັນຍາມແລ້ງກໍຊິບໍ່ຫາດອກ ຈະປະມານຈັກ 3 ອາທິດ ເດືອນໜຶ່ງພຸ້ນຊິຫາ. ອັນນີ້ພັດຍາມນາເນາະ ຢ່າມັນໄປຫາລົງເຂົ້າເຂົາເຈົ້າ ສັກໜ້ອຍຊິເປັນໂທດເພິ່ນເນາະ. ຢູ່ໃສເຫັດປວກກໍໄດ້ ແຖວເຮົາຄືບໍ່ອອກເນາະ ແຖວອື່ນຄືອອກດີແທ້. ດຽວໄປຊິກະຍາຢູ່ກໍບໍ່ກະຍາເນາະ ພີ່ນ້ອງເອີຍ. ມັນຢູ່ໃສເຫັດນີ້ ຮະ? ງົວກໍບໍ່ເຫັນ ເຫັດກໍບໍ່ໄດ້ ໄດ້ດອກເຖົ້າໜ້ອຍດຽວ. ເຂົາເຈົ້າມາເຄຍຫາບໍ່ນີ້? ປີແລ້ວນີ້ແນວນີ້ອອກໄວໆ ປີນີ້ຄືບໍ່ທັນອອກເນາະ. ຍ້າຍໝ່ອງແລ້ວບໍ່? ເຮົາກໍແຕກໝົດແລ້ວພີ່ນ້ອງເອີຍ. ເອົາງົວເອົາຄວາຍທີ່ບໍ່ໄປອອກແຕ່ຫຼັກບັດນີ້ ອອກກິນຫຍ້າຈັ່ງວ່າໃໝ່ເນາະ ຊິໄປທາງໃດກໍໄດ້. ງົວຄວາຍຍັງຢູ່ໃນຫຼັກຢູ່ ໄປເອົາອອກກ່ອນພີ່ນ້ອງບັດນີ້ ແລ້ວກໍວ່າໃໝ່. ຕອນນີ້ບໍ່ມີແຮງຍ່າງເລີຍ. ຄລິບນີ້ກໍຂໍລາໄປພຽງເທົ່ານີ້ກ່ອນເດີພໍ່ແມ່ພີ່ນ້ອງ. ຂອບບຸນຂອບຄຸນທຸກຄົນທີ່ຕິດຕາມຮັບຊົມ. ພໍ້ກັນໃໝ່ຄລິບໜ້າ. ສະບາຍດີ.